ເຊີໄພແມ່ເດີ. ນີ້ ມາເບິ່ງກັນເນາະວ່າເພິ່ນຊິເປັນແນວໃດ. ຄັ້ງແລກທີ່ຊື້ຄຳໃຫ້ແມ່. ທຸກຄົນ ມື້ນີ້ມີເຊີໄພແມ່ເດີ. ຊື້ມາແຕ່ວຽງເນາະ ແຕ່ວ່າແມ່ຍັງບໍ່ຮູ້ເທື່ອ ຊິເປັນແນວໃດ. ແມ່ ເອັນເລີຍຢູ່ ກຳພູ ກຳພູວ່າ ເບິ່ງ ແມ່ ລູກຊື້ກະເປົາມາຝາກ ອັນນີ້ເອົາມາແຕ່ຫຼວງພະບາງເດີ. ຊື້ມາແຕ່ເຫິງແລ້ວ ແຕ່ວ່າຍັງບໍ່ໄດ້ໃຫ້ແມ່ເທື່ອນະ. ກະເປົາງາມແທ້. ຊ່າງຊື້ງາມເດີ. ແມ່ນຫຍັງ? ມີຄຳ ຄຳເດີທຸກຄົນ. ນີ້ ຕຽມຊື້ມາແຕ່ຕອນໄປຕະຫຼາດເຊົ້າຕອນຢູ່ວຽງເນາະ. ນີ້ ເປັນເລີແມ່ມັກບໍ່? ເສື້ອຄຳ ເທົ່າໃດ ອັນນີ້ຈັກບາດ? 1 ບາດ. ດູໃສ່ ເປັນເລີມັກບໍ່ບາດນີ້? ມັກ. ຄຳມາແມ່ບາດໜຶ່ງ ແມ່ບໍ່ມີເງິນລູກ ຂອບໃຈລູກ. ຄຳເມືອແມ່ ຖ້າລູກ ຖ້າເງິນ ເຮົາໄດ້ເຮົາມາ ເຮົາເຮັງໆ ປັງໆ ເນາະ. ສຽງຕັ້ງໃຈໄປຊື້ແຕ່ດົນແລ້ວລູກ ແຕ່ວ່າເງິນຍັງບໍ່ພໍ. ຊື້ຄຳເມືອແມ່ເດີ ແມ່ຍັງບໍ່ມີເງິນລູກ. ຂອບໃຈນຳລູກ. 30 ລ້ານເນາະ ກັບ ບໍ່ແມ່ນ 30,780,000 ເນາະ. ສຽງວ່າຢາກຊື້ແຕ່ປີກາຍປີກ່ອນເນາະ ແຕ່ວ່າເກັບເງິນຍັງບໍ່ພໍເນາະ. ແຕ່ວ່າປີນີ້ສຽງເກັບເງິນພໍແລ້ວ ສຽງຕັ້ງໃຈເກັບແຕ່ດົນເນາະ. ນີ້ກະຊື້ມາເຊີໄພລາວເລີຍ. ວິນລາວບໍ່ໄດ້ຮູ້ເດ້ເນາະ ສຽງວ່າບໍ່ໄດ້ຊື້ຫຍັງມາຕ້ອນ ມີແຕ່ເສື້ອຜ້ານະ. ແຕ່ວ່າມື້ນີ້ສຽງເອົາມາໃຫ້ລາວເລີຍເນາະ. ສຽງກະຕັ້ງໃຈຊື້ໃຫ້ເນາະ. ນີ້ ສຽງຊື້ 1 ບາດຖືກ 30,780,000 ເນາະທຸກຄົນ. ຈັ່ງໃດກໍຂອບໃຈພໍ່ບອຍຫຼາຍໆເດີ ທີ່ເຮັດໃຫ້ລູກມີມື້ນີ້ເນາະ. ຖ້າບໍ່ມີພໍ່ບອຍ ສຽງຄືຊິບໍ່ມີມື້ນີ້ດອກ. ສຽງບໍ່ໄດ້ເຄີຍຄິດວ່າຊິມີເງິນມີຄຳເກັບນະ. ແຕ່ກີ້ເຮົາບໍ່ມີຫຍັງເລີຍໄດ໋ທຸກຄົນ. ເງິນເກັບ 100,000 ກໍຍັງຍາກແລ້ວເນາະ ເພາະວ່າວຽກຢູ່ບ້ານເຮົາກະມັນຫາຍາກຫັ້ນນະ ບໍ່ມີວຽກເຮັດງານທຳ ໄດ້ແຕ່ຢູ່ບ້ານເນາະ. ບາງທີກະບໍ່ມີເງິນເກັບເລີຍນະ. ຂອບໃຈຫຼາຍໆເດີພໍ່ບອຍເນາະ ທີ່ເຮັດໃຫ້ລູກມີມື້ນີ້ເດີ. ແລ້ວກໍຂອບໃຈ FC ນຳເນາະ ທີ່ຄອຍຊັບພອດ ຄອຍໃຫ້ກຳລັງໃຈສຽງມາໂດຍຕະຫຼອດເນາະ. ຄົນຖ້າບໍ່ມີທຸກຄົນອຸດໜູນສະບູບອກຕໍ່ ສຽງກໍຄືຊິບໍ່ມີມື້ນີ້ເນາະ. ມີເງິນຊື້ຄຳໃຫ້ແມ່ ແລ້ວກະມີເງິນເກັບ ມີເງິນຝາກໃຫ້ແມ່. ຈັ່ງໃດກໍຂອບໃຈພໍ່ບອຍຫຼາຍໆເດີ. ສຽງບໍ່ເຄີຍລືມບຸນຄຸນພໍ່ບອຍເລີຍເດີ ທີ່ບອກສອນແຕ່ແນວດີໆເນາະ ເຮັດໃຫ້ສຽງມີທຸກຢ່າງ. ຂອບໃຈຫຼາຍໆເດີ ແລ້ວກະຝາກເດີທຸກຄົນ ຝາກອຸດໜູນສະບູບອກຕໍ່ເດີ. ສຽງບໍ່ໄດ້ຢູ່ກັບພໍ່ບອຍແລ້ວ ກໍຢ່າລືມອຸດໜູນຊ່ວຍສຽງເດີ ສະບູບອກຕໍ່. ຊ່ວງນີ້ຈັດໂປປີໃໝ່ໃຫ້ເລີຍເດີ ໜຶ່ງແຖມໜຶ່ງ ຊື້ສອງແຖມສອງເນາະ ຫ້າແຖມຫ້າ ໄດ້ລາຄາສົ່ງ ໄດ້ລາຄາຕົວແທນເດີ.